ມັນໄປມັນມາຢູ່ເດ້ຫັ້ນນະ 5-6 ລ້ານນີ້ລະ. ຍັງຈະໄປຖ່າຍ ໄປລົງທຸກທິດທຸກແດນ ໄປເວົ້າທຸກທິດທຸກແດນເລີຍ ຈະຖ່າຍຮູບເຈົ້າໜ້າທີ່ ຈະຖ່າຍເຫັນເດີ. ນີ້ ອ່ະ ບໍ່ນັ້ນ ບໍ່ໄດ້ເຊັນເບີເລີຍຕິ? ບໍ່ ບໍ່ໄດ້ເຊັນ. ເອົາ ຂອບໃຈຫຼາຍໆນີ້. ລຶບຊະ ອັນເຂົາຖ່າຍຫັ້ນນະ ບໍ່ຈຳເປັນຊິຖ່າຍດອກ. ເອົ້າ ທຸກຄົນກໍຄືຊິໄດ້ຍິນນຳກັນນະເນາະ ທຸກຄົນເນາະ ຄືພາບນີ້ ຄລິບນີ້ເນາະ ກໍຄືເປັນຄລິບທີ່ປະຊາຊົນໄດ້ຖ່າຍໄວ້ເນາະ ມີການຂົ່ມຂູ່ປະຊາຊົນເກີດຂຶ້ນ. ກັບສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນນະຄັບຜົມ ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມເນາະ. ຂອບຄຸນນະ ຂອບຄຸນພີ່ນ້ອງທັງຝັ່ງໄທແລ້ວກໍຝັ່ງລາວເນາະ ທີ່ຕິດຕາມຮັບຊົມຄລິບນະຄັບຜົມ. ຝາກຕິດຕາມ ຝາກໄລ ຝາກກົດໄລກົດແຊນຳແດ່ເດີນະພີ່ນ້ອງ. ລ່າສຸດຕຳຫຼວດລາວເນາະ ຂົ່ມຂູ່ປະຊາຊົນເນາະ ເພາະວ່າກະທີ່ຮູ້ກັນນັ້ນແຫຼະພີ່ນ້ອງ ຕຳຫຼວດລາວເນາະ ຢ້ານກ້ອງຫັ້ນລະເນາະ ຢ້ານກ້ອງ. ອັນນີ້ບ່າວລຳກໍບໍ່ເຂົ້າໃຈຄືກັນວ່າເປັນຫຍັງຕ້ອງຢ້ານກ້ອງ ໃນເມື່ອຖ້າຕົວເອງເນາະ ປະຕິບັດຖືກຕ້ອງຕາມກົດໝາຍ ຕາມກົດລະບຽບ ກໍບໍ່ຈຳເປັນຕ້ອງຢ້ານຫຍັງພີ່ນ້ອງ. ແຕ່ວ່າອັນນີ້ຕຳຫຼວດລາວເນາະ ຕຳຫຼວດລາວກະຢ້ານກ້ອງຫັ້ນລະພີ່ນ້ອງ. ເຫັນປະຊາຊົນຖ່າຍວິດີໂອເນາະ ເພິ່ນກະໄດ້ຂົ່ມຂູ່ມາ ເພິ່ນກະໄດ້ເວົ້າວ່າ ພີ່ນ້ອງ ເຈົ້າຢ່າຖ່າຍຮູບເຈົ້າໜ້າທີ່ເນາະ ຢ່າຖ່າຍເຈົ້າໜ້າທີ່ໄປລົງສື່ ເພິ່ນວ່າເນາະ ຢ່າເວົ້າໃຫ້ເຈົ້າໜ້າທີ່ໄປໂດໆເດໆເດ້ ເພິ່ນວ່າເນາະ ດຽວເຈົ້າຖືກຈັບແລ້ວ ເພິ່ນວ່າ. ພີ່ນ້ອງ ອັນນີ້ກໍເປັນການຂົ່ມຂູ່ປະຊາຊົນເນາະ ໃຊ້ອຳນາດ ໃຊ້ກົດໝາຍມາຂົ່ມຂູ່ປະຊາຊົນ. ຄືບ່າວລຳກໍຢາກຖາມທຸກຄົນວ່າ ອັນນີ້ມັນຖືກບໍ່ນະ ມັນຖືກບໍ່ກັບເຈົ້າໜ້າທີ່ເນາະ ເອົາກົດໝາຍມາຂົ່ມຂູ່ປະຊາຊົນແບບນີ້? ພີ່ນ້ອງຝັ່ງໄທເນາະ ເບິ່ງແລ້ວ ເຫັນແລ້ວ ຄິດເຫັນກັນແບບໃດເນາະ ສາມາດຄອມເມັນເຂົ້າມາບອກໄດ້ນະພີ່ນ້ອງເນາະ. ທາງຝັ່ງໄທກໍເປັນແບບນີ້ບໍ່? ແຕ່ວ່າທາງຝັ່ງລາວນະພີ່ນ້ອງ ເປັນປະຈຳເລີຍ. ບ່າວລຳກໍບໍ່ເຂົ້າໃຈຄືກັນວ່າເປັນຫຍັງເນາະ ຕ້ອງເອົາອຳນາດ ເອົາກົດໝາຍຢູ່ໃນມືມາຂົ່ມຂູ່ປະຊາຊົນນະ. ແລ້ວໃນການທີ່ປະຊາຊົນຖ່າຍນະ ເພື່ອເປັນຫຼັກຖານເນາະ ເພື່ອເປັນຫຼັກຖານ ຢ້ານເຈົ້າໜ້າທີ່ບໍ່ຊື່ສັດເນາະ ບໍ່ທຳຕາມກົດລະບຽບ. ຖ້າວ່າເຈົ້າໜ້າທີ່ທຳຕາມກົດລະບຽບທຸກຂໍ້ທຸກຢ່າງ ໂປ່ງໃສ ຊື່ສັດ ກໍບໍ່ຈຳເປັນຕ້ອງຢ້ານພີ່ນ້ອງ. ຄົນທີ່ຢ້ານຄືຄົນທີ່ທຳຜິດເທົ່ານັ້ນລະນະ. ອັນນີ້ກໍຄືຄວາມຄິດຂອງບ່າວລຳເນາະ. ພີ່ນ້ອງຟັງແລ້ວຄິດເຫັນກັນແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ເດີພີ່ນ້ອງ ບໍ່ວ່າຊິເປັນພີ່ນ້ອງທາງຝັ່ງໄທແລ້ວກໍຝັ່ງລາວເນາະ ຄອມເມັນກັນເຂົ້າມາໄດ້ພີ່ນ້ອງນະ. ສ່ວນຕົວບ່າວລຳນະພີ່ນ້ອງ ຖ້າເຈົ້າໜ້າທີ່ເຮັດແບບນີ້ນະ ມັນບໍ່ໂອເຄ ມັນບໍ່ໂປ່ງໃສພີ່ນ້ອງນະ ມັນບໍ່ ຄືຄລິບນີ້ເນາະ ມີປະຊາຊົນຄົນໜຶ່ງນະ ລາວໄດ້ອອກລົດມາໃໝ່ພີ່ນ້ອງ ລາວໄດ້ອອກລົດມາໃໝ່. ໂອເຄແຫຼະ ສ່ວນທີ່ວ່າລາວບໍ່ມີກະວ່າກັນໄປພີ່ນ້ອງ ກະຄືໃບຂັບຂີ່ເນາະ ກະຄືໃບຂັບຂີ່ລາວຍັງບໍ່ທັນໄດ້ໄປເຮັດ ລາວອອກລົດມາກ່ອນເນາະ ອອກລົດມາແລ້ວ ແຕ່ວ່າລາວຍັງບໍ່ໄດ້ໄປສອບໃບຂັບຂີ່ນະ. ໂອເຄແຫຼະ ສ່ວນນີ້ລາວຜິດກະວ່າກັນໄປ ແຕ່ວ່າໃນເລື່ອງອື່ນເນາະ ແລ້ວກໍໃນເລື່ອງທີ່ວ່າ ທີ່ບ່າວລຳໄດ້ເອົາມາເວົ້າເນາະ ກໍຄືໃນເລື່ອງທີ່ແບບຂົ່ມຂູ່ປະຊາຊົນພີ່ນ້ອງ ເອົາກົດໝາຍມາຂົ່ມຂູ່ປະຊາຊົນນີ້ແຫຼະ ຄືບ່າວລຳບໍ່ມັກໃນຕົວນີ້ ຄືເປັນມາໃນຕະຫຼອດນະພີ່ນ້ອງ ເປັນມາຕະຫຼອດ. ທາງເຈົ້າໜ້າທີ່ເນາະ ເຈົ້າໜ້າທີ່ນີ້ເອົາກົດໝາຍມາຂົ່ມຂູ່ປະຊາຊົນເນາະ ຫຼາຍໆເລື່ອງທີ່ຜ່ານມາ ກະອອກ ກະເຫັນກັນຕະຫຼອດພີ່ນ້ອງ. ເມື່ອເດືອນກ່ອນເນາະ ເມື່ອເດືອນກ່ອນກໍມີປ້າຄົນໜຶ່ງທີ່ວ່າລາວຂາຍຖ່ານພີ່ນ້ອງ ລາວເອົາໄປຂາຍຖ່ານເນາະ ລາວກໍໄປຊື້ຖ່ານມາຂາຍຕໍ່ເນາະ ກຳໄລແບບສອບໜຶ່ງກະເທົ່າໃດ 3000 ກີບ 4000 ກີບເນາະ 3-4000 ກີບ ປະມານນີ້ລະ. ຖ້າເປັນເງິນບາດກໍ ພີ່ນ້ອງ ບໍ່ຮູ້ວ່າ ບໍ່ເຖິງ 5 ບາດຊ້ຳລະມັງ ບໍ່ເຖິງ 5 ບາດຊ້ຳລະມັງ ເນາະ ເພາະວ່າຕອນນີ້ເຣດເງິນກະສູງນະພີ່ນ້ອງ ບໍ່ເຖິງ 5 ບາດຊ້ຳນະມັງ ຖ້າຄິດເປັນເງິນບາດກໍ ພີ່ນ້ອງຍັງໄປລຽກໄປໄຖ ພໍລາວອັດຄລິບຮ້ອງໄຫ້ອອກມາແລ້ວ ບາດນີ້ກະລຽກລາວເນາະ ກະເອົາລາວໄປອົບຮົມ ແລະກະໃຫ້ລາວອອກມາແກ້ຂ່າວວ່າສິ່ງທີ່ລາວເວົ້າໄປນະ ມັນບໍ່ແມ່ນຄວາມຈິງ. ນີ້ລະພີ່ນ້ອງ ຫຼາຍສິ່ງຫຼາຍຢ່າງທີ່ຜ່ານມາ ມັນເກີດຂຶ້ນຕະຫຼອດ ແຕ່ວ່າທາງຜູ້ໃຫຍ່ໃນປະເທດລາວບໍ່ມີການລົງກວດສອບເນາະ ບໍ່ມີການຕວດສອບ ບໍ່ມີການລົງມາເບິ່ງວ່າການຕັ້ງດ່ານ ຫຼືວ່າການກະທຳຂອງເຈົ້າໜ້າທີ່ລາວນະ ມັນໂປ່ງໃສບໍ່? ມັນເປັນໄປຕາມກົດລະບຽບບໍ່? ມັນເປັນໄປຕາມກົດໝາຍບໍ່? ເວລາປະຊາຊົນທຳຜິດກົດໝາຍ ພັດຈັບ, ແຕ່ເວລາເຈົ້າໜ້າທີ່ຕຳຫຼວດເນາະ ເຈົ້າໜ້າທີ່ຕຳຫຼວດທຳຜິດ ຄືບໍ່ມີການລົງໂທດ ຫຼືວ່າເປັນນຳກົດໝາຍຢູ່ໃນມືຂອງເຂົາ ແລ້ວກົດໝາຍເຮັດຫຍັງໃສ່ເຂົາບໍ່ໄດ້ເນາະ ອາດຊິແມ່ນແບບນີ້. ຄືປະຊາຊົນບາງຄົນກໍລຳບາກເນາະ ບາງຄົນກໍລຳບາກ ຫາເຊົ້າກິນຄ່ຳ ໂອເຄແຫຼະ ຄົນທີ່ມີເງິນກໍບໍ່ວ່າກັນພີ່ນ້ອງ ຄົນທີ່ບໍ່ມີ ຫາເຊົ້າກິນຄ່ຳ ພີ່ນ້ອງ ກວ່າຊິຫາເງິນໄດ້ມາແຕ່ລະກີບແຕ່ລະບາດ ພີ່ນ້ອງ ໄປຮັບຈ້າງ ແບກໄມ້ໄງ່ຂອນເນາະ ກວ່າຊິໄດ້ເງິນມາແຕ່ລະພັນແຕ່ລະກີບແຕ່ລະບາດ ພີ່ນ້ອງ ມັນບໍ່ແມ່ນງ່າຍໆ ໄປຫາຮັບຈ້າງຮັບບາຍມາ ພີ່ນ້ອງ ຫວັງວ່າໄດ້ເງິນແລ້ວກໍຫວັງວ່າຊິໄປໃຫ້ລູກເມຍ ຊິໄປໃຫ້ຄອບຄົວ ຊື້ຢູ່ຊື້ກິນ ບາງທີໄປບໍ່ເຖິງມືລູກມືເມຍຊ້ຳ ພີ່ນ້ອງ ຕຳຫຼວດລັດເອົາກາງທາງ ມັນກໍບໍ່ຕ່າງກັນກັບໂຈນໃນເຄື່ອງແບບ ພີ່ນ້ອງ. ນີ້ແຫຼະມັນເປັນມາຕະຫຼອດເລີຍ ບ່າວລຳກໍບໍ່ເຂົ້າໃຈຄືກັນ ວ່າເປັນຫຍັງຕ້ອງເຮັດແບບນີ້. ເງິນເດືອນຕຳຫຼວດບໍ່ພໍກິນບໍ່ ຫຼືວ່າຈັ່ງໃດ? ຕຳຫຼວດບາງຄົນນີ້ກໍລວຍໆ ຍ້ອນເອົາແບບນີ້ນະ ຂັບລົດວີໂກ້ ຣີໂວ້ ຂັບລົດ ບາງຄົນກໍຂັບລົດຫຼູນະພີ່ນ້ອງ ຫາເອົາເງິນແບບນີ້ບໍ່? ຕັ້ງດ່ານແຕ່ລະເທື່ອນີ້ບໍ່ໄລ່ບໍ່ແມ່ນໜ້ອຍໆເດ້ພີ່ນ້ອງ ຖ້າກວັກຄັນໃດນີ້ກໍຄືຕຽມໄວ້ໂລດ ຂໍຄ່ານ້ຳຄ່າໃນ ພີ່ນ້ອງ ຂໍຄ່ານ້ຳຄ່າໃນນີ້ຈົນໄດ້ລົດເປັນຄັນພຸ້ນນະ ແຕ່ລະມື້ ແບບນີ້ມັນກໍພໍຕວດຢູ່ເດ້ລະ ຕວດແລ້ວໄລ່ເງິນ ພີ່ນ້ອງ ຕັ້ງດ່ານແລ້ວໄລ່ເງິນ ແບບນີ້ມັນກໍພໍຕັ້ງຢູ່. ຄືເຂົາຕັ້ງໃຈເນາະ ໄປສອບຕຳຫຼວດ ໄປຮຽນຕຳຫຼວດມາພີ່ນ້ອງ ຫວັງມາເພື່ອສິ່ງນີ້ບໍ່ ຫຼືວ່າມາຮັບໃຊ້ປະຊາຊົນ? ມັນຄືມາຕ່າງກັນແທ້ເນາະ ຕ່າງກັນແທ້ກັບທະຫານຕຳຫຼວດຝັ່ງໄທພີ່ນ້ອງ ມັນຄືຕ່າງກັນແທ້ ຕຳຫຼວດຝັ່ງລາວນີ້ ມັນຄືມາລີດໄຖເອົາເງິນປະຊາຊົນຄັກແທ້ລະ. ຄວາມລຳບາກ ຄວາມຂາດແຄນເນາະ ບໍ່ເຫັນວ່າຊິລົງໄປຊ່ວຍເຫຼືອປະຊາຊົນ ການຕັກເຕືອນບໍ່ມີ ມີແຕ່ຢາກປັບໃໝຢ່າງດຽວ ມີແຕ່ຢາກເອົາເງິນຢ່າງດຽວ. ນີ້ລະພີ່ນ້ອງ ມັນເປັນມາຕະຫຼອດ. ບ່າວລຳກໍບໍ່ຢາກເວົ້າດອກ ແຕ່ກໍສົງສານປະຊາຊົນຜູ້ທີ່ບໍ່ມີ ຫາເຊົ້າກິນຄ່ຳຫັ້ນລະ ແລ້ວກັບຖືກຕຳຫຼວດເນາະ ລີດໄຖເອົາ ມັນກໍບໍ່ຄັກພີ່ນ້ອງເນາະ ມັນເຮັດໃຫ້ເສື່ອມເສຍປະເທດຂອງເຮົາເອງຫັ້ນລະເນາະ. ໃຜຮູ້ກະແຊ ກະຊາໄປເບິດເນາະ ເພາະວ່າທຸກວັນນີ້ມັນອອນລາຍມັນໄວພີ່ນ້ອງນະ ໂຊຊຽວມັນໄວນະ ຖ່າຍຮູບແຊອອກໄປ ອ້າວ ເຂົາເຫັນລະ ອ້າວ ຕຳຫຼວດລາວບໍ່ດີເດ້ ຕຳຫຼວດລາວລີດໄຖເງິນປະຊາຊົນເດ້ ໃຜກໍຢ້ານ ນັກທ່ອງທ່ຽວເຫັນເຂົາກໍບໍ່ກ້າເຂົ້າມາທ່ຽວ. ນີ້ລະພີ່ນ້ອງ ມັນເປັນບັນຫາທີ່ແບບບໍ່ໄດ້ແກ້ຈັກເທື່ອນະ ມັນເປັນບັນຫາທີ່ແບບສືບຕໍ່ກັນມາຕະຫຼອດ ລຸ້ນຕໍ່ລຸ້ນ ບັນຫາຂອງເຈົ້າໜ້າທີ່ຝັ່ງລາວພີ່ນ້ອງນະ. ພີ່ນ້ອງທັງຝັ່ງໄທຝັ່ງລາວເນາະ ຟັງແລ້ວຄິດເຫັນກັນແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ. ສຳລັບຄລິບນີ້ນະ ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີ. ຂໍຂອບມຸກຂອບໃຈພີ່ນ້ອງທັງຝັ່ງໄທຝັ່ງລາວທີ່ຕິດຕາມຮັບຊົມຄລິບເນາະ. ຂໍຂອບຄຸນເດີ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີ.